າກກິນຕຳຕີນໄກ່ ຢາກກິນຕຳຕີນໄກ່ ນັ່ງຢູ່ນີ້ ຊ່ຳຢາກກິນຕຳຕີນໄກ່ ໄປຊື້ໄປຫາ ໂຕຊິໄປຊື້ຢູ່ໃສ? ຢູ່ ໂຕຊິໄປລົດໃຜ? ລືມລົດບ່າວໄລ່ນີ້. ອໍ ປານນັ້ນບໍ່? ລົດເຮົາມັນອອກບໍ່ໄດ້ເດ້. ອໍ ຢາກແຮງອີ່ຫຼີ ຟັງເວົ້າເນາະ. ມື້ໜ້າກ່ອນ ດຽວຊື້ມາຕ້ອນດອກ. ອ້າວເນາະ ມື້ນີ້ມັນຄ່ຳແລ້ວ. ອ້າວ ໄປຊື້ຄ່ຳກະ. ອໍ ຄ່ຳກໍຊິໄປ ເພື່ອໂຕມາກໍມືດ. ບໍ່ ບໍ່ມືດ ແປັບດຽວ ໄປໂລດ. ມີຫຍັງ? ຢືມລົດໄປຫຼິ້ນແດ່. ເນາະ ຢືມລົດໄປຫຼິ້ນມື້ນີ້. ລົດເຈົ້າໄປໃສຊະ? ລົດເຮົາມັນ ຈັກວ່າມັນເສຍຈັກໜ້ອຍ. ບໍ່ ຈັກມື້ບໍ່ໄດ້ເຂົ້າອັບເດດ. ບໍ່ໄດ້ເສຍ ບໍ່ໄດ້ເສຍ. FC ເພິ່ນຍັງສົງໄສຢູ່ ລົດເສຍ. ບໍ່ ຖ່າຍມາເບິ່ງກໍໄດ້ ບໍ່ໄດ້ເສຍ. ຖ່າຍໄວ້ເບິ່ງເດີ. ມື້ແລງກ່ອນ. ບໍ່ເສຍດອກ. ບໍ່ເຫັນຂີ່ແຕ່ເຫີນແຫຼະ. ບໍ່ ທາງມັນເປື້ອນ ເຮົາຄືບໍ່ແພ້ເດ້. ເປື້ອນເຂົາຄືຂີ່ບໍ່ໄດ້ເອົາ ຄົນວ່າລາວແພກເອົາ. ນ້ອງນ້ອຍຖືກບັງຄັບໂດນ. ດຶກມໍເຕີ ຍັງເຫຼືອແຕ່ເສື້ອໄວ້ເປັນທີ່ລະລຶກບໍ່? ແມ່ນໆ ນີ້ແຫຼະຍັງນຸ່ງມາ. ລົດນະເພິ່ນເອົາໄປແລ້ວ. ແມ່ນແຫຼະ ເພິ່ນ ແມ່ນ. ຫຍ້າຂຶ້ນຖ້ວມໝົດແລ້ວ. ມື້ໜ້າມາຫຼົກອອກເດີ. ມື້ໜ້າມາຫຼົກໂລດນີ້ ບໍ່ແມ່ນນ້ຳອອກບໍ່ ບໍ່ແລ້ວຈັກນີ້ກະ. ນ້ຳອອກໝົດແລ້ວ. ໂອ້ຍເນາະ ກວ່າຊິໄຄແລ້ວກໍເລີ່ມປົ່ງຫຼາຍແລ້ວບາດນີ້ພີ່ນ້ອງເອີຍເນາະ. ຂາດແຕ່ບໍ່ມີແນວຕົ້ມໃສ່ບາດ. ຕົ້ນກ້ວຍແລ້ວກໍຕິດຈັບເຈືອ. ແມ່ເຈົ້າຈື່ບໍ່ ຕົ້ນໃດເຮົາປູກນະ? ຕົ້ນໃດເຮົາປູກຫະ? ຄືວ່າຕົ້ນແລກນະ. ແມ່ນບໍ່? ເຮົາວ່າຢູ່ແຖວກາງໆນີ້ບໍ່ຈັກ. ແມ່ນໆ ແລ້ວທາງນີ້ແຫຼະເນາະ. ທາງນີ້ແຫຼະ ທາງນີ້ແຫຼະ. ເບິ່ງໃນຄລິບເດີພີ່ນ້ອງເດີ. ບ່າວຕ້າຈື່ວ່ານີ້ນະ ສາມສີ່ຕົ້ນແຖວນີ້ແຫຼະ ບ່າວຕ້າປູກ. ບ່າວຕ້ານັບເອົາ 20 ຫວີພີ່ນ້ອງເນາະ. ເຕ້ຍບໍ່? ພວກເຕ້ຍແຕ່ວ່າຂຽວໄດ໋. ເຕ້ຍແຕ່ວ່າຂຽວໄດ໋. ເອົາເບິ່ງໃບມັນເນາະ ຂຽວງາມໜຶ່ງເອົາເນາະ. ພຸ້ນຫາໄປທາງຂອງເຖົ້າແມ່ປູກເອົາ. ແມ່ນລະພີ່ນ້ອງ ແຖວນີ້ແຫຼະນີ້. ເອົາພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ໂອ້ ທາງກະເບື້ອງກະໂລແລ້ວກະ ອັນນີ້ທາງພໍ່ຊ່າງລາວຕັດ ອັນເອົາໄວ້ໃຊ້ເອງຕິນ້ອຍນີ້ ໂຕນີ້ຫາ. ບູເດ້ ໂຕນີ້ໄດ໋ ຢ່າໄປເຮັດແຕ່ງຂອງລາວເດ້ນີ້. ແມ່ນເດ້ໂຕນີ້ນະ ແມ່ນໆໆ ນີ້ ຫຼືວ່າໂຕເທິງບໍ່ວະ? ຕັດຫຍັງ? ອັນນີ້ ລາວຄື ແມ່ນຕິນີ້. ລາວເອົາບໍ່? ເອົານະ ເປັນລະບຽບຮຽບຮ້ອຍຢູ່ນີ້ ຢ້ານວ່າລາວກອງໄວ້ ແຕ່ວ່າຝົນຕົກມັນອັນນີ້ຊື່ເນາະ. ເອົາ ແດງເບິດມື້ພີ່ນ້ອງເນາະ. ໂດຍ ໂດຍ. ມາມື້ໜຶ່ງກະຖ່າຍຫຼາຍຄລິບເດ້ພີ່ນ້ອງເນາະ. FC ເພິ່ນວ່າ ບ່າວຕ້າລົງຄລິບຊ້າວ່າຊັ້ນ. ເອົ້າ ພີ່ນ້ອງເນາະ ເຮັດແນວໃດຊະ ສັນຍານກະບໍ່ແຮງ. ກິນຕຳຕີນເດ້. ຮະ? ຈະກິນຫຍັງ? ຕຳຕີນ ຕຳຕີນໄກ່ນະ. ເວົ້າໃຫ້ສຸດໄດ໋. ຜູ້ ໄປປ່ຽນບັນຍາກາດແດ່ ໄປສືບອັນອາກາດພາຍນອກແດ່. ໂອ້ ຝົນປັດແລ້ວທາງນີ້ກອມນີ້. ຍາມມັນຫົກມັນເຫື່ອ. ຫາເກີບ ພີ້ເດີເກີບ ພີ້ ຖ້າແມ່ລາວບໍ່ໄດ້ໃຫ້ເປື້ອນໄດ໋ ໂລເລໄດ໋. ຈັກເທົ່າໃດກໍຕຳ ກະບໍ່ແພງເນາະ. ກະຈັບຕ້ອງໄດ້ຢູ່ ຖ້າຢາກແຮງ. ເຈາະເບິ່ງໝາກອຶອີກກ່ອນພີ່ນ້ອງເນາະ. ອັນໃດກໍ ກະບໍ່ແພງວ່າ ຈັບຕ້ອງໄດ້ຢູ່ ຊ່ຳຢາກແຮງວ່າ. ຈັບກ້ອງ ຈັບຕ້ອງ ຈັບຕ້ອງ ຈັບຕ້ອງກໍຄືຈັບ. ຄືວ່າຈັບກ້ອງນີ້ຊິຊື້ໃຫ້ຊະດອກ. ໂອ້ຍ ພໍເລັກນ້ອຍກໍພໍກິນແລ້ວໜ້ອຍ. ມັນເລີ່ມຂຶ້ນຄູແລ້ວ. ໂດຍ ຂອງອ້າຍເດີ ໂຕນີ້ເດີ. ໂດຍ ໂດຍ ໄວ້ອ້າຍດອກ. ເວົ້າຄັກເບິ່ງ ເວົ້າຄັກເບິ່ງ ຢາກກິນຫຍັງ ຢາກກິນຫຍັງ? ຢາກກິນຕຳຕີນໄກ່ ຢາກກິນຕຳຕີນໄກ່. ນັ່ງຢູ່ນີ້ ຊ່ຳຢາກກິນຕຳຕີນໄກ່ ໄປຊື້ໄປຫາ. ໂຕຊິໄປຊື້ຢູ່ໃສ? ຢູ່ ໂຕຊິໄປລົດໃຜ? ລືມລົດບ່າວໄລ່ນີ້. ອໍ ປານນັ້ນບໍ່? ລົດເຮົາມັນອອກບໍ່ໄດ້ເດ້. ອໍ ຢາກແຮງອີ່ຫຼີ ຟັງເວົ້າເນາະ. ມື້ໜ້າກ່ອນ ດຽວຊື້ມາຕ້ອນດອກ. ອ້າວເນາະ ມື້ນີ້ມັນຄ່ຳແລ້ວ. ອ້າວ ໄປຊື້ຄ່ຳກະ. ອໍ ຄ່ຳກໍຊິໄປ ເພື່ອຕົວມາກໍມືດ. ບໍ່ ບໍ່ມືດ ແປັບດຽວໄປໂລດ. ໂອ້ ເຈົ້າຊິຢືມບ່າວໄລໄດ້ບໍ່? ໃຊ້ບ່າວໄລ ຂໍມີເງິນ. ວ່າແຕ່ວ່າມີເງິນຕິ ໂພດໆແທ້ ບັດຢາກກະເນາະ. ໂອ້ຍ ຢາກໂລດ ອອກບໍ່ໄດ້. ອົດເອົາມື້ອື່ນກໍບໍ່ໄດ້ບໍ່? ບໍ່ໄດ້ ເອົາໄປກິນມື້ນີ້ ຈັກໂມງແລ້ວມື້ນີ້? ໄປຊັ້ນແຫຼະ ອອກໄປແລ້ວ ກິນແລ້ວກໍຫາວິທີມາເອງໄປ. ໂອ້ ຄ່ຳແລ້ວນະ. ບໍ່ ຊື້ມາກິນຢູ່ນີ້ນະ. ອາໄສເອົາ ໄດ້ເວົ້າເບິ່ງ ເອົາເວົ້າໄລ ແຕ່ອ້າຍຈະບໍ່ໄດ້ຢູ່ກິນນຳໄດ້. ເປັນຫຍັງຊິບໍ່ຢູ່? ເພາະມັນຄ່ຳນະ. ໂອ້ຍ ເວລາຄ່ຳຊ່ຳນີ້ ຫາກໍ 4 ໂມງນະ. ເຈົ້າເມືອແຕ່ກ່ອນ 6 ໂມງ. ເອີ ຊັ້ນບໍ່ ໃຊ່ບໍ່ໄລ ແລະ ຈັກບໍ່ເຫັນ ລາວກໍປົບແລ້ວ ໄດ້ຍິນວ່າເຈົ້າວ່າຊື້ອັນຢືມລົດລາວ. ບໍ່ໄດ້ ບໍ່ໄດ້. ຫາ ເດັດ ໂອ້ຍ ພີ່ນ້ອງເນາະ ຫຼັງຈາກເອົາຄລິບທີ່ວ່າບ່າວຕ້າມາແລ້ວບໍ່ເຫັນນ້ອງນ້ອຍ ບໍ່ເຫັນພໍ່ຊ່າງ ແລ້ວໂທຫານ້ອງນ້ອຍນະ ແລ້ວມີຄົນ ມີ FC ເພິ່ນຢາກດຣາມາໜ້ອຍໜຶ່ງພີ່ນ້ອງເນາະ ກ່ຽວແກ່ກັບທາງນ້ອງນ້ອຍກັບທາງພໍ່ຊ່າງພີ່ນ້ອງເອີຍ. ກໍຄືພີ່ນ້ອງເດີ ຄວາມໝາຍຂອງບ່າວຕ້ານະ ບ່າວຕ້າບໍ່ໄດ້ເວົ້າເພື່ອວ່າໃຫ້ມັນມີດຣາມາເນາະ ແຕ່ວ່າ FC ນັ້ນອົດເວົ້າບໍ່ໄດ້ເອງຊື່ ໆ. ແມ່ນແຫຼະ. ຄືບ່າວຕ້າກໍບໍ່ໄດ້ຊີຣຽສເຖິງຂະໜາດນັ້ນນະ ກ່ຽວແກ່ກັບທາງນ້ອງນ້ອຍລາວ ໂດຍ ມາຊ້າ ເພາະວ່ານ້ອງນ້ອຍເພິ່ນນະມາຊ້າເປັນປະຈຳຢູ່ແລ້ວພີ່ນ້ອງເນາະ. ໂດຍ ແລ້ວກໍຄຳເວົ້າຂອງອ້າຍນະວ່າ ເອີ ເຈົ້າກໍມາຖ້າອ້າຍແດ່ຈັກມື້ ກໍຄື ໂດຍ ອ້າຍກໍບໍ່ໄດ້ວ່າຊິໄປຮ້າຍ ໄປຮ້ອງ ໄປຕະຄອກຫຍັງໃສ່ນະ. ໂດຍ ກໍຄືນ້ອງລາວກໍມາແຕ່ລະມື້ກໍ ສາຍ ເອີ ກໍສວຍ ກໍໂທຫາຢູ່ແລ້ວຊີ້ນະ. ແຕ່ວ່າບັດ FC ຜູ້ເບິ່ງບັດອົດບໍ່ໄດ້ຊື່ເນາະ ອົດດຣາມາບໍ່ໄດ້. ເອີ ມັນໃນນີ້ແຫຼະ ຄືບ່າວຕ້າກໍບໍ່ໄດ້ວ່າຢາກໃຫ້ດຣາມາໃດພີ່ນ້ອງເນາະ. ໂດຍ ແຕ່ວ່າເຮັດໄດ້ຈ້ະ ຢ່າມັນ ເນາະ ບໍ່ໄດ້ສົນ. ກໍຄືບ່າວຕ້າກັບຈັກຊິວ່າຈັ່ງໃດນະ ກໍຄືພໍ່ຊ່າງ ກໍຄືບ່າວຕ້າເວົ້າເດ້ ກໍຢ້ານວ່າເພິ່ນກໍມີ ຄາວຽກ ຄາວຽກຂອງເພິ່ນ. ແຕ່ວ່າຖ້າວ່າເວົ້າໃຫ້ຖືກໃຈເຮົາອີ່ຫຼີນີ້ ກໍຢາກໃຫ້ມາແຫຼະ. ໂດຍ ແມ່ນ. ຖ້າເວົ້າວ່າຝົນຕົກກໍນັ່ງເຮັດຢູ່ໃນພຸ້ນ. ແມ່ນແຫຼະ. ຖ້າເວົ້າວ່າຝົນຕົກກໍໃສ່ເສື້ອຢາງມາ ບ່າວຕ້າວ່ານະ. ໂດຍ ອັນນີ້ບ່າວຕ້າກໍບໍ່ໄດ້ຮ້າຍ ແຕ່ວ່າອັນນີ້ຄືສົມມຸດອະນະ ສົມມຸດ ໂດຍ ວ່າຖ້າຢາກໃຫ້ງານມັນແລ້ວ. ແມ່ນແຫຼະ. ຖ້າວ່າຢາກໃຫ້ງານມັນແລ້ວ ແມ່ນບໍ່? ແມ່ນແລ້ວ ແລ້ວເຮົາກໍຈັກໄປຫັ້ນໄປນີ້ ມີວຽກມີງານເດ້ ເຮົາກໍແມ່ນຢູ່. ເອົາ ນີ້ ອັນອື່ນໆກໍຍັງມີຫຼາຍຢູ່. ບໍ່ວ່າເພິ່ນ ບໍ່ວ່າເຮົາດອກ ອັນນີ້ກໍ ແຕ່ວ່າທັງນີ້ທັງນັ້ນບັດ ຢ້ານວ່າລາວມີທຸລະປະປັງທາງເຮືອນ. ໂດຍ ແມ່ນ. ແລະເປັນຫຍັງບ່າວຕ້າຈັ່ງເວົ້າຊັ້ນ ເພາະວ່າມື້ວານນີ້ນະ ບ່າວຕ້າໂທຫາລາວວ່າມື້ນີ້ລາວຊິຂຶ້ນມາ. ໂດຍ ແລ້ວກໍເລີຍບໍ່ໄດ້ໂທຫາບັດນີ້ຕອນເຊົ້ານະ. ໂດຍ ເອີ ບໍ່ແມ່ນວ່າ ໂອ້ ເວົ້າຢາກໃຫ້ມັນມີດຣາມາ ເວົ້າຢາກໃຫ້ມັນມີປະເດັນໃດ. ໂດຍ ອັນນີ້ ເພາະວ່າຂຶ້ນມາກໍທາງມັນກໍບໍ່ໄດ້ຂີ້ຕົມຂີ້ໂພງເນາະ ສົບເສື້ອຢາງກຶບໃສ່ກໍຂຶ້ນມານະ ຂຶ້ນມາເຮົາກໍນັ່ງເຮັດຢູ່ໃນນະ. ແຕ່ຖ້າວ່າເພິ່ນມີວຽກມີງານແລ້ວກໍຢ່າເພິ່ນແຫຼະ. ໂດຍ ເພາະວ່າເຮົາຈ້າງເພິ່ນຂາດເດ້. ແມ່ນແຫຼະ ແມ່ນແຫຼະ. ເຮົາຊິໄປຄຸມໄປບັງຄັບເພິ່ນກໍບໍ່ໄດ້. ແມ່ນແຫຼະ. ນີ້ຄືບ່າວຕ້າຢາກອະທິບາຍວ່າ ຖ້າຢາກໃຫ້ວຽກເຈົ້າແລ້ວ ເຈົ້າໄວ ເຈົ້າກໍຢາກໄດ້ຮັບເງິນໄວ. ຖ້າເຈົ້າບໍ່ມາອີ່ຫຼີກໍມັນກໍຊ້ານະ. ໂດຍ ກໍບໍ່ໄດ້ສືບງານໄປຕໍ່. ເດ້ໆ ບ່າວໄລມາແລ້ວ. ຄືນ້ອງນ້ອຍຄືກັນພີ່ນ້ອງເນາະ ລາວກໍຈົນຊິນແລ້ວລາວກໍໄດ້. ແມ່ນແຫຼະ. ແຕ່ວ່າຖ້າເປັນໄປໄດ້ກໍຢາກໃຫ້ມາແຕ່ເຊົ້າ ບ່າວຕ້າວ່າ ຖ້າເປັນໄປບໍ່ໄດ້ແລ້ວກໍໂທນຳຄືຈັ່ງຊີ້ແຫຼະເນາະ ບ່າວໄລ. ເດ້ ນ້ອງນ້ອຍວ່າຊິມີແນວເວົ້ານຳເຈົ້າ. ເອີ ມີຫຍັງ? ຢືມລົດໄປຫຼິ້ນແດ່. ຢືມລົດໄປຫຼິ້ນມື້ນີ້. ລົດເຈົ້າໄປໃສຫະ? ລົດເຮົາມັນ ຈັກວ່າມັນເສຍຈັກໜ້ອຍ. ບໍ່ ຈັກມື້ບໍ່ໄດ້ເຂົ້າອັບເດດ. ບໍ່ໄດ້ເສຍ ບໍ່ໄດ້ເສຍ. FC ເພິ່ນຍັງສົງໄສຢູ່ ລົດເສຍ. ບໍ່ ຖ່າຍມາເບິ່ງກໍໄດ້ ບໍ່ໄດ້ເສຍ. ເອີ ຖ່າຍໄວ້ເບິ່ງເດີ. ມື້ແລງກ່ອນ. ບໍ່ເສຍດອກ. ບໍ່ເຫັນຂີ່ແຕ່ເຫິງເລີຍ. ບໍ່ ທາງມັນເປື້ອນ ເຮົາຄືບໍ່ແພ້ເດ້. ເປື້ອນເຂົາຄືຂີ່ບໍ່ໄດ້ເອົາ ຄົນບ້ານນາແພກເອົາ. ນ້ອງນ້ອຍຖືກບັງຄັບໂດນ ເຫັນຄວາມຈິງບາດນີ້. ບໍ່ ທາງມັນເປື້ອນ. ເອົາອີ່ຫຼີ FC ເພິ່ນເມັ້ນມາຫຼາຍນີ້ ເພິ່ນວ່າແຕ່ກ່ອນຄືຂີ່ໄດ້ຫວາ. ແຕ່ກ່ອນຝົນບໍ່ຕົກເດ້ນີ້ ຝົນຕົກທຸກມື້ເດ້. ເອົ້າ ຝົນກໍຕົກຕອນນັ້ນ. ເອີ ຕອນໃດ? ຈະເວົ້າດີໆແມ່. ເອີ ໂອ້ ຕອນນັ້ນຕົກຢູ່ ແຕ່ວ່າບໍ່ແຮງ ບໍ່ແຮງຄືດຽວນີ້ນະ. ເອົ້າ ຄົນນາແພກອອກມາໄດ້ເພິ່ນວ່າ. ເອົ້າ ເອົ້າ ເພິ່ນອັນນັ້ນເພິ່ນຂີ່ລົດແພ້ເດ້ ເພິ່ນຂາເພິ່ນຍາວ ເພິ່ນຊິນ ແລ້ວເຮົາຍັງບໍ່ຊິນ. ອີກຢ່າງທາງມັນກໍເປື້ອນອີກ ເຮົາຄືບໍ່ແພ້ ເຮົາຍັງ ຊິຕາມເຂົາໄປເບິ່ງ. ເອີ ໂອເຄບໍ່? ໂອເຄ. ອີກຢ່າງເຮົາກໍຍັງບໍ່ໄດ້ຊິນ ຂີ່ລົດປານນັ້ນ ເຮົາກໍຫາກໍມາຂີ່. ເອົາ ບາງຄົນຢູ່ດົງເຫັນເພິ່ນວ່າ FC ນ້ອງນ້ອຍເດ້ ເຫັນນ້ອງນ້ອຍມາຊື້ອັນນັ້ນຢູ່ພຸ້ນວ່າມື້ນະ ບັດມື້ນີ້ບໍ່ເຫັນບາດ. ມື້ໃດ? ມື້ໃດ? ເຮົາໄປຕັ້ງແຕ່ມື້ອັນພ້ອມຂີ່ລົດກັບເຂົາເຈົ້າພຸ້ນ. ບໍ່? ເອີ ເອົ້າ ອາຫານເພິ່ນສົງໄສແລ້ວແຮງນະ ໄປດົງເຫັນບໍ່ຂີ່ລົດຈັກໄປ ຍ່າງໄປມື້ນະ. ເອົາທາງມັນອອກບໍ່ໄດ້ເດ້. ໂອ້ຍ ກໍຖ້າຢູ່ຕົວເຈົ້າກໍເຫັນຢູ່ທາງເມືອ. ເວົ້າຫຍອກຊື່ເດ້. ເຈົ້າບໍ່ໄດ້ໄປ ແຕ່ເວົ້າອັນນີ້ເມືອ. ອ້າຍກໍບໍ່ໄດ້ເຫັນ ເອົາ ອ້າຍບໍ່ໄດ້ເຂົ້າໄປ. ເຈົ້າຖ່າຍຢູ່ນະ. ເອີຍເນາະ ກະໄດ້ຍິນຢູ່ ຖ້າແມ່ເພິ່ນເວົ້າວ່າຕັນຮົ້ວ. ໂດຍ ຮົ້ວ ເພິ່ນເຮັດຮົ້ວໄວ້ວ່າຊັ້ນ. ແມ່ນແຫຼະ. ຮົ້ວ ກະເຈົ້າກໍບໍ່ມີເນາະ ພີ່ນ້ອງແຖວນີ້ນະ ແຖວເຮືອນນອກນະ. ບໍ່. ແຕ່ວ່າຄືມີພີ່ນ້ອງແບບຄືເຂົາສາວຕ້າບໍ່ຊິ ແລ້ວກໍແມ່ນ້ອງເບິ້ນບໍ່ຊິ ເຮືອນນອກຊີ້ເນາະ. ແມ່ນ ແຕ່ພີ່ນ້ອງກັນນະ ໂອ້ ໂອເຄເລີຍ ຈອດໄວ້ເຮືອນເພິ່ນ. ໂດຍ. ອອກມາຫັ້ນ ຂີ່ມາ ແລ້ວກໍເບິ່ງເດີ ປະໄວ້ເຮືອນໄວ້ຊານ ບໍ່ມີຄົນຢູ່ເນາະ. ກໍລັກໄປເດ້. ເອີຍ ເຮຍໜ້າກົວ. ໂດຍ ມາ ອ້າຍຢືມຂີ່ກ່ອນ. ເຮີ້ຍ ເຈົ້າກໍຫຼາຍຄັນນະ. ຄັນເປັນໄປໄດ້ເອົາອອກມາແລ້ວປະໄວ້ພີ້ດີກວ່າຕິ. ມັນໃກ້. ພໍ່ນອນເຝົ້າຢູ່. ພໍ່ເຮົາເຝົ້າແລ້ວຍັງແລ້ວແຫຼະ ພໍ່ເຮົາບັດຮູ້ເມືອ ບັດບໍ່ຮູ້ເມືອນະ. ຜ່າໆຢູ່ນີ້ແລ້ວ ບໍ່ໄດ້ຍິນ. ຮະ? ມຶງເຫັນຜ່າໆໄມ້ນີ້ແລ້ວບໍ່ໄດ້ຍິນມື້ນັ້ນນະ. ໂພດໂພດີວ່າຢູ່. ໂອ້ ເຂົາ ຜ່າເບື້ອງເລີຍບໍ່? ເຂົາພໍຊ່າງ ເຂົາບໍ່ທົງມີໄປຫາຈົກຂວນຜ່າໆຖືກ ແຕ່ວ່າມີແໜງມັນຊິບໍ່ຕາຍ ເຊື່ອອ້າຍໂລດ ບໍ່ຕາຍເບິດ. ແມ່ນແຫຼະ. ນີ້ໆ ແໜງຕົວຂຽວນີ້ ໄຟມັນຊັອດບໍ່ເບິດ. ບໍ່ຕາຍ. ຜະລຶກອີ່ຫຼີ. ເພິ່ນວ່າເພິ່ນຢາກກິນຕຳ ເພິ່ນວ່າເນາະ. ເພິ່ນຢາກກິນຕຳ ເລີຍວ່າ ມື້ອື່ນກ່ອນ ຖ້າໄດ້ມາ ດຽວຊິຊື້ມາສູ່ກິນດອກ ຈັ່ງຕຳຊື່. ຕຳຕີນໄກ່. ຕຳຕີນໄກ່ ເພິ່ນວ່າ. ຄວາມເພິ່ນຢາກແຮງ ຢາກຢືມລົດເຈົ້າໄປແນວ ໂອ້ຍ ວ່າໄກແລ້ວ ອ້າຍບໍ່ໄດ້ຢູ່ຖ້າກິນນຳ. ບໍ່ໄປ ໃກ້ໆນີ້. ເນາະ ໂອ້ ໃກ້ລະ ຜູ້ບ້ານນັ້ນຜູ້ ນ້ອງສອງ. ເຈົ້າແລ່ນລົດຈັກສິບໄປຊິຮອດ ແລ່ນໄວຫຼາຍ. ບໍ່ ດວນກັບງົວບໍ່ແຮງອີກ. ບໍ່ ເຮົາຄ່ອຍໄປກໍໄດ້. ຄ່ອຍໄປບັດ 5 ໂມງ 6 ໂມງເພື່ອຊິມາ. ບໍ່ ດຶກມໍເຕີຍັງເຫຼືອແຕ່ເສື້ອໄວ້ເປັນທີ່ລະລຶກບໍ່? ແມ່ນໆ ນີ້ແຫຼະຍັງນຸ່ງມາ. ລົດນະເພິ່ນເອົາໄປແລ້ວ. ແມ່ນແຫຼະ ເພິ່ນ ແມ່ ຫຼຸດປາກແລ້ວເວີຍ. ຫຼຸດປາກແລ້ວ. ບໍ່ ເຮົາກໍນຸ່ງແຕ່ເສື້ອມາເດ້ ເທື່ອຢ້ານອັນນັ້ນ. ຈັກໂຕ ຈັກໂຕມື້ນີ້? ເຈົ້າຂອງເຂົາເອົາໄປແລ້ວ. ແມ່ນແຫຼະ. ສອງເທື່ອແລ້ວເດີ. ສອງເທື່ອແລ້ວເດີ. ບໍ່ແລ້ວ ເຮົາໃຊ້ໜີ້ບໍ່ເບິດເດ້ ເຮົາຍັງຄ້າງຄາ. ເອົາໄປລັກຕິດໜີ້ບໍ່ນະ? ໂອ້ ລຽບຮ້ອຍ. ເຈົ້າບໍ່ມີເງິນແຫຼະເນາະ. ໄປດະ ອໍ ອ້າຍລີຊື້ສົດ ແຕ່ວ່າເພິ່ນໄປເອົາຈຳນອງຫຍັງສັກຢ່າງນະເພິ່ນ ຈຳນອງທາຄຣີມບໍ່ ຄຣີມທາໜ້າບໍ່? ຖ້າມັນບໍ່ມີເລີຍ ຄຣີມກໍເບິດແລ້ວ ໝົດຈຳເປັນເລີຍ. ຈຳເປັນແລ້ວຕິ. ໂອ້ ເນາະ. ເວົ້າດີໆໄດ້ໜ້ອຍ. ຊີ້ເພິ່ນ ຮ້າຍເລີຍຕິ. ຮ້າຍເລີຍ. ເຮົາກໍເວົ້າຫຍອກຊື່ໆເນາະ. ເອົາ ບາງທີເພິ່ນເບິ່ງບໍ່ຈົບເດ້. ບໍ່ຈົບກໍຢ່າ ເພິ່ນຢາກເວົ້າແນວໃດກໍຢ່າ. ເພິ່ນມັກໃສ່ກັນຢູ່. ເອົາ ເວົ້າຢູ່ແຕ່ລະຄລິບລະ ມີແຕ່ເພິ່ນເວົ້າກັນເອງໃດ໋. ເພິ່ນຜູ້ເບິ່ງ ເພິ່ນເວົ້າ ເພິ່ນກໍເມັ້ນກັນເອງໃດ໋. ເພິ່ນກໍມີ ເພິ່ນກໍເບິ່ງ ເພິ່ນກໍໄຕ່ຕອງເບິ່ງ ເພິ່ນກໍໄດ້ໃສ່ກັນ ຊິເວົ້າບໍ່? ຄືວ່າແຫຼະພີ່ນ້ອງເນາະ ຖ້າເປັນໄປໄດ້ກໍຕິດເບິ່ງມັນແດ່ເດີ ຖ້າມັນຍັງຢູ່ກໍເດີ. ຕິດຢູ່. ຕິດເບິ່ງແດ່. ບໍ່ໄດ້ສອງມື້ ຕິດເທື່ອໜຶ່ງ ນ້ຳມັນຫາເຕະເຕັມຖັງ. ຕິດເຕັມຖັງຕິ. ໃສ່ໝວກກັນນັອກ ເພິ່ນເວົ້າເນາະ ໃສ່ເສື້ອກັນໜາໆ ຍາມຂີ່ລົດຈັກ. ໂດຍ. ເພິ່ນຈົນຈ້າງເດ້ ໃສ່ໝວກກັນນັອກເທື່ອໜຶ່ງ. ຝາກເງິນຈ້າງໃຫ້ໃສ່ໝວກກັນນັອກວ່າຢູ່ ຄືບໍ່ມີຜູ້ຈ້າງເຮົານີ້ບໍ່ ເພິ່ນວ່າ. ຂ້ອຍບໍ່ຈ້າງກໍໄດ້ ຊື້ໝວກກັນນັອກໃຫ້ຂ້ອຍນີ້. ນີ້ໂລດ ຈ້າງແມ່ນ້ອງນ້ອຍເດ້ ໂພດໂພອີ່ຫຼີ. ທີ່ບໍ່ໃສ່ບໍ່ແມ່ນຫຍັງເດ້ ໝວກກັນນັອກໝຸ່ນໝົດແລ້ວ. ນີ້ບໍ່? ເບິ່ງກວ່າລາຍເບິດແລ້ວເນາະ. ໂອ້ຍ ຊື້ໃໝ່ນະ ບໍ່ໄດ້ ນັ້ນນະ ໝົດແລ້ວ. ຊື້ໃໝ່ ນີ້ແຫຼະ ຢືມໄດ້ປະ? ຄືວ່າພັນປາຍຜູ້ໃດ ໝວກກັນນັອກ ເຂົາບໍ່ໄດ້ຖືກໆໃດເນາະເອີຍ. ເອົາໂຕບໍ່ຢາກໃສ່ກໍມາໃຫ້ອ້າຍຊະ. ວ່າ ໝວກກັນນັອກເຈົ້າມີຫຼາຍປະ? ບໍ່ແລ້ວ ມີອັນດຽວເທົ່າຖື. ສອງ. ບໍ່ມີ. ບໍ່ມີ. ເຈົ້າກັນ. ເຈົ້າກັນແລ້ວ ເອົາໂຕໄປໃຊ້ເນາະ. ບໍ່ໂຕໃຊ້ໂຕຈຶ່ງເອົາຄືນ. ມັນຊິບໍ່ໝຸ່ນບໍ່? ວ່າແຫຼະ ແຕ່ວ່າ ໂອ້ຍເນາະ ມື້ເຊົ້ານີ້ກໍຍັງໜ້ອຍໜຶ່ງ ພີ່ນ້ອງເອີຍ ບໍ່ຕຳມື້ນີ້ ຍັງໜ້ອຍໜຶ່ງອີ່ຫຼີເດ້. ບໍ່ຕຳໄມ້ກໍດີນີ້ໄດ໋ ຖອຍອອກໄປຊິໄດ້ບໍ່ໄດ້ເອີຍນະ. ນີ້ນະ ອັນຕີນນີ້ນະເດີ ນີ້ພອກຕີນມັນນະ ພອກຕີນຢູ່ນີ້ ນີ້ເຫັນບໍ່ນີ້? ອັນນີ້ມັນກະໂດດມາແລ້ວ ຍັງຊ່ຳນີ້ເດ້. ເອີ້ຍວ່າ ໂອ້ຍ ເລິກອີ່ຫຼີ ຄືວ່າຕຳແລ້ວບໍ່ ຫຼືວ່າໃດໆນະ ບ່ອນນີ້ໂລດເດ້. ເດ້ ມັນຢາກບຸ້ມອີກເດ້. ຢາກວ່າແນວວ່າ ຢາກບຸ້ມໜ້ອຍໜຶ່ງນີ້ ຫຼືວ່າບັດຂ້ອຍຈອດແລ້ວມັນເຮັດໂຢ້ຄືນບໍ່? ວານນີ້ກໍເບິດໄປ 7000 ຊະ ພີ່ນ້ອງ ຍັງຮ້ອຍດຽວ. ໄປປ່ຽນຫຍັງ? ປ່ຽນສັງກັນຂອກກັນໂຄ້ງ ສັງລູກໝາກລັອກແລັກ ສັງເພິ່ນ. ໂອ້ ຈັກໂມງເລີຍ? ຢາກລີບໍ່ ໄປມາຊິໄປລີບໍ່? ຢາກຫັ້ນແຫຼະ. ໂອ້ ກະ 4 ໂມງ ກະຄືຍັງມີແຕ່ເວັນນັ້ນ ກະຍັງເວັນ 4 ໂມງ. ຫາກະ 4 ໂມງໜຶ່ງ. 4 ໂມງ. ເດ້ ກະແຈກັນລົດນັ້ນແຫຼະ ອ້າຍກະບໍ່ໄດ້ອັນນີ້ ອ້າຍກະບໍ່ໄດ້ ບໍ່ແຈລົດໃຫຍ່ ກໍບໍ່ເປັນ ເນາະ. ມື້ອື່ນຈັ່ງກິນ ຖ້າວ່າໄປມື້ນີ້ນັ້ນໄດ້ຈົກເງິນເອງ ຈະໄປ ເງິນເອງກໍເຈົ້າບືດແລ້ວເຈົ້າໃຊ້ ເອົ້າ ເຈົ້າແທນ. ຈະໄປມື້ອື່ນແລ້ວໄດ້ກິນຟຣີ ຈະມື້ອື່ນ. ອໍ ເນາະ ບໍ່ໄດ້ກິນກໍຊິເປັນອັນອື່ນເຂົາບໍ່ ຊື້ໝີ່ຊື້ຫຍັງມາຕຳກິນກໍບໍ່ແລ້ວບໍ່? ບໍ່ແຊບ. ອໍ ເລິກແທ້ເຮີ້ຍ ເວົ້ານຳບໍ່ໄລ່ພຸ້ນແຫຼະເນາະ. ເຄຍເນາະ ເປັນວ່າເອົາລົດເຂົ້າໄປ ເຮັດລົດຂ້ອຍເຮຍອີກໄດ້ຕິ. ຍັງຜ່ອນບໍ່ເບິດຢູ່ນີ້ ຍັງຜ່ອນບໍ່ເບິດຢູ່ລາວ. ເຈົ້າກ້າໄປບໍ່? ກ້າ. ຫານກ້າໄປນີ້. ຫາກະ 4 ໂມງນີ້. ອ້າວ ກະ 4 ໂມງ ອ້າຍກະຈັກຢູ່ອັນ 4 ໂມງເນາະ. ເຈົ້າເມືອແຕ່ກ່ອນກໍ 6 ໂມງພຸ້ນ. ອ້າວ ອ້າຍກໍບໍ່ໄດ້ຫ້າມເຈົ້າ ເຈົ້າຊິໄປເຈົ້າກໍໄປ ແຕ່ເຈົ້າມີລົດ. ບໍ່ໄດ້. ເນາະ ວ່າ ບັນຫາຖາມວ່າມີເງິນນີ້. ໂອ້ ເຈົ້າຊິໄປອີ່ຫຼີກໍຊິໃຫ້ຢູ່ ຊິເຄາະໃຫ້ຢູ່ ກໍສະແດງວ່າເຮົາກໍຈົບກັນເລີຍໄດ໋ ມັນບໍ່ໄດ້ມີໃດໆ. ເຮົາ ພໍດີເຮົາກໍຕື່ມວ່າມີເທົ່າໃດວະ ມີເທົ່າໃດວະ. ເອົາ ຈັບນີ້ເບິ່ງເອົາ ເງິນ 80 ໃຫ້ນ້ອງພັດໄຊກໍ 50 ເອົາ ນ້ອງພັດໄຊ 50 ກໍຊິຕື່ມໃຫ້ຢູ່ ຖ້າໄດ້ຕິ ໜຶ່ງ ສອງ ຫັ້ນ ສາມ ຫັ້ນ ຕົວະຫຍັງ 30. 30 ໄປຕຳເທົ່າໃດເອົາ? ຕຳເທົ່າໃດກໍເຮົາຊື້ຕອນນັ້ນ ຈັກເດີ 60 ບໍ່ 60 ບໍ່? ຕຳກໍ 60 ຫັ້ນເດ້. ເຮົາມີຢູ່ 20 ຫຼື 30 ນີ້ແຫຼະ. ເດ້ ເງິນເຈົ້າຂອງໄດ໋ ໂຕ 50 ນີ້ເງິນເຈົ້າຂອງໄດ໋. ຈ້າງບໍ່ມາສວຍເອົາ ຄືຕາມ ແຕ່ເຈົ້າບໍ່ໄດ້ໄປເຂົາ. ອັນນັ້ນລົດບໍ່ໄດ້ນີ້. ເອີຍ ລົດກໍເວົ້າກັບເພິ່ນຈັບດີ ຊິໄປເນາະ ບໍ່ໄດ້ ເພິ່ນຊິຖ້າບໍ່ ຂໍຢືມລົດແດ່. ອ້າຍວ່າອົດເອົາ ໃຫ້ແຕ່ 4 ໂມງ. ໂອ້ 4 ໂມງກໍເພື່ອຈະໄປຈະມາ ລາວຖ່າຍຄລິບໜຶ່ງລາວກໍເມືອແຫຼະ ລາວກໍມີວຽກ. ບໍ່ ລາວມານັ່ງກິນນຳກັນນີ້ເດ້. ໂອ້ ເນາະ ຫຼ້າເຂົ້າເຫຼືອງເລີຍ ເນາະ ມື້ໜ້າຈະກິນນີ້ ຕຳບັກຫຸ່ງ. ຕຳບັກຫຸ່ງໄປ ວາຍ ວາຍ ໄປ ວາຍ ວາຍ ຢາກໄປ ມັນບໍ່ແຊບ. ຄລິບບໍ່ໄດ້ ຕຳບັກຫຸ່ງໄປ ໄປ. ກະປູຍັງສີດຝຸ່ນສີດຢາ ບາດ ສີດຢາກໍແມ່ນ ເຮົາຊິສີດກະປູເນາະ ເຮົາຊິ ບໍ່ແລ້ວກະປູມັນກໍກິນເຂົ້າເດ້. ສີດຢາແລ້ວບໍ່? ສີດແຫຼະ ສີດແຫຼະ ຊິໄປຫາເກັບຜັກຂະແຍງກິນໂລເລີຍກວ່າ. ບໍ່ໄດ້ຈະປວກປາກອອກກິນກັນ ສັກດຶກໆໄວ້ ເອີຍ. ບໍ່ເອົາຄົນລະໄຮ່. ຮະ ສະແດງວ່າມື້ນັ້ນ ເອີຍ ເກັບມາໂລດ ແມ່ບໍ່ໄດ້ສີດ ເພິ່ນວ່າ. ໄຮ່ເດີຜູ້ເດ້. ບໍ່ໄດ້ເດ້ແມ່ເອີຍ. ຕຳບັກຫຸ່ງກໍວາຍໆແລ້ວ ຕຳບັກຫຸ່ງກໍ ມັນບໍ່ແຊບ. ເວົ້ານຳບໍ່ຕ້າ ຜູ້ບໍ່ມັກຕີນກົບຕີນໄກ່ແລ້ວແຫຼະ ສະໝ້ອຍຢູ່ ມັນຊີ້ນດາດແລ້ວຄຶດຢາກຢູ່ພີ່ນ້ອງເນາະ. ອາກາດໜາວໆ ຊິໄປບໍ່? ຊິພາໄປກິນຊີ້ນດາດ. ໂອ້ ຢູ່ເຊໂນ. ຢູ່ເຊໂນແຫຼະ ນ້ຳໃຈ ໄປກໍຂີ່ລົດ ໄປກໍມາເອງແຫຼະ. ໂອ້ຍ ຢ່າແລ້ວ ແນ່ ລ້າງຖ້ວຍຊ່ອຍເພິ່ນ. ໃຈບໍ່ວ່າຢູ່. ບໍ່ ທຳໂຕໃຈພໍ ໂຕກໍເຊົ່າບ້ານພັກຢູ່ແຫຼະ. ຢ້ານຜີບໍ່ກ້າຢູ່. ໂອ້ຍ ມີໝູ່ມີຄູ່ຍັງບໍ່ໄຄຢູ່ຜູ້ດຽວ. ເຈົ້າກໍຈ້າງເມຍອ້າຍນອນນຳ. ຄືນ 50 ອ້າຍຊິໃຫ້ນອນນຳຢູ່ ຄືນລະແສນໄປ. ວ່າເຖາະ ແນມຫ້າມເຮັດຫຍັງໄດ໋. ຢ່າວ່າກໍມີເທື່ອມັນຫຼົງເດ້. ໂອ້ ຫຼົງຄືບ່າວພັດໄຊກັບບ່າວຍາວບໍ່ໄດ້ເດ້. ຈັບມືກັນ ຄິດຮອດເມຍແຮງ ມັນກໍເລີຍ ເນາະ ມື້ໜ້າຈັ່ງກິນ ມື້ໜ້າຈັ່ງກິນ. ມື້ອື່ນບໍ່ຈັກໄປຂຶ້ນມາ. ບໍ່ ກໍຂຶ້ນຄືເກົ່າຫັ້ນແຫຼະ. ເຈົ້າຂຶ້ນ ເຈົ້າວ່າຈະຂຶ້ນສະຫວັນ. ປ້າ ສະຫວັນຊິໄປເບິດມື້ເນາະ. ເຈົ້າ ບາງເທື່ອເຈົ້າກໍມາສາຍ. ສວຍກໍໄດ້ກິນຄືເກົ່າເນາະມື້ນີ້ນະ. ລາວສັນຍາແລ້ວຕິ. ມັນບໍ່ຢາກມື້ນີ້. ໂອ້ ເວົ້າຢາກກໍເຮັດໄດ້ ມັນໄປບໍ່ໄດ້ເນາະ. ໄດ້. ໂອ້ ໂຕກະຖ້າຂຽວນຳລາວນີ້ ໂຕກະຖ້າຂຽວນຳລາວ ຄລິບລາວເດີ. ເອົາມາແມ່ ເອົາແຕ່ໃຈໂລດຈ້າ. ອໍ ໂຕໃສ່ນ້ຳມັນບໍ່? ຍອມແລ້ວ. ເອົ້າ ບໍ່ ແຈ້ງພາພະໂລ ເຈົ້າຈະມາ ເຈົ້າລະເມືອບໍ່ໄດ້ຕິດລົດເຈົ້າຫ່ຽວບໍ່ຊົງ. ເອົ້າ ເພິ່ນໃຫ້ເອົາ ເອົາ ບໍ່ ແນ່ ຢ່າມາມື້ໜ້າຕິດລົດແລ້ວຫ່ຽວເບິດ ນີ້ເມືອພໍດີນີ້. ເອົາ ບັດລາວໃຫ້ແລ້ວບໍ່ ເອົາ ເອົາ ນີ້ຊິມາແບບແກລົດຫ່ຽວອີກ ໄປເອົາ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນໂຕນີ້. ອ້າວ ບັດຊິບໍ່ແມ່ນ. ອັນ ໂຕພຸ້ນ ໂຕພຸ້ນ. ໂຕໃດ? ຕອນບີບພຸ້ນ. ອັນນີ້ກໍສະຕາດໄດ້ຄືກັນ. ເອີ. ບໍ່ໄດ້ໂຕນີ້. ນີ້. ຍັງບໍ່ເຊື່ອ ນີ້ຊິສະຕາດໃຫ້ເບິ່ງ. ເອີ ຍອມອ້າຍ ກວ່າຮອດກະແຈລົດອ້າຍ. ໄດ້ ເອົາໃຫ້ບໍ່ເອົາ. ເອີ ເນາະ. ເອີ. ໂອ້ ແລ້ວ ເອີ ໃຫ້ບໍ່ເອົາ ຢ່າແລ້ວບັດນີ້ ບໍ່ໃຫ້. ຂໍຮ້ອງລາວໂລດບັດນີ້. ເອີ. ເອີ ອະໄລ ເວລາເລີຍ. ດຽວຊິພີ່ອາລົມໂລດຈ້ະ. ເອົາໃຫ້ບໍ່ເອົາ. ເອີ. ເອົາກໍມັນວ່າ ເອີ ຊິບີ ຊິເອົາອອກອີ່ຫຼີບໍ່? ເຮົາຊິພີ່ອາລົມໂລດເຈົ້ານະ ເນາະ. ເອີ ເວົ້າແລ້ວຍັງເຫຼືອເທົ່າໃດກໍບ່າວລາຍລົດນີ້? ໂອ້ ຍັງຫຼາຍຢູ່ເດ້. ຍັງຫຼາຍຢູ່ ໂອ້ ເນາະ ຕາຈົນແຕກໄດ້ພີ່ນ້ອງ. ເອີ ແຕ່ຕາເດ້ ນີ້ໆໆ ເນາະ. ໂອ້ໂຫ ໄປເລີຍ ໄປເລີຍ. ໂອ້ ຕາໃສ່ເອ້ຊື່ບໍ່? ໃສ່ເອ້ຊື່ເດ້. ໃສ່ພໍຜິດກົດໝາຍຊື່ບໍ່? ໃສ່ພໍຜິດກົດໝາຍຊື່ບໍ່? ໂພດໂພແທ້. ລົ້ມທາງເຂົ້າບ້ານປະຕູເປັນແກັບ ບໍ່? ມັນເມີນ. ເອີ. ໄປກັບບໍ່ແກ້ວ ແຕກເລີຍ. ຮ້ອຍຕິ ໂພດໂພ ພີ່ນ້ອງເນາະ. ບຸກຂະໜາດເດ້. ມີຫຍັງກະເສຍກັບອັນນັ້ນພີ່ນ້ອງເອີຍ ແລ້ວກະເຮົາມີກະມັນໃຫ້ຄວາມສະດວກກັບເຮົາ. ແມ່ນ. ແຕ່ເຮົາກໍຕ້ອງເສຍຄ່າບຳລຸງຮັກສາມັນ. ແມ່ນ. ບໍ່ແມ່ນວ່າເຮົາຊື້ມາເຮົາຊິບໍ່ໄດ້ເສຍຫຍັງ. ເອີ ສີລົດລະເປີກວ່າ. ໂອ້ຍ ສຳບໍ່ປີ ເຈົ້າເບິ່ງຄັກໆນະ ມີແຕ່ຢາງໄຕ. ເອີ ປີ. ໂອ້ຍ ສ່ຳນີ້ ຄືຢາງໜ້າເອົາມາໄວ້ຢາງຫຼັງພີ່ນ້ອງເນາະ. ບັດນີ້ມັນໂຫຼນເດ້ ມັນກິນຢາງໃນພີ່ນ້ອງເນາະ ກິນຢາງໃນແຮງ ເອົາສະຫຼັບໄວ້ຂ້າງນີ້ມື້ວານນີ້. ແຕ່ວ່າຕົວພີ່ໄດ້ຢູ່ຂ້າງໃນພີ້ແຫຼະ. ໂອ້ຍ ແລ້ວກະຍັງຖ່າຍນ້ຳມັນ ນ້ຳມັນເຟືອງທ້າຍພີ່ນ້ອງເນາະ ແລ້ວກະນ້ຳຢາໝໍ້ນ້ຳ ນ້ຳມັນເຄື່ອງບາດນີ້ ເນາະ. ຍັງອີກຢູ່ປະມານ 4 ລ້ານນະ 3-4 ລ້ານນະ. ໂອ້ ຢ່າລະ ໄປຊື້ນົມໃຫ້ລູກກິນ. ເຮັດໄດ້ ຢາກໄດ້ ເຮັດຫຍັງໜ້ອຍ ຕົວຊິບອກເລກບໍ່? ບໍ່ເລີຍ. ບອກເລກແມ່ ຄັນຊື້ຖືກມາແລງ. ຊື້ມາໃຫ້ກິນໂລດຢາກເນາະ. ເລກຄວາຍ ເລກຄວາຍ. ເລກຄວາຍຄັກແນ່. ບໍ່ແທ້. ເລກຄວາຍ. ເອີ ກໍເຈົ້າຊື້ຖືກກໍໄດ້. ອັນນີ້ກໍພີ່ນ້ອງ ນັ້ນແຫຼະ ຄັນມັນອອກຈະໄດ້ກິນ. ໂອ້ໂຫ ອັນນີ້ກໍ ມື້ໃດນີ້? ຮະ? ມື້ໃດນີ້? ໄດນີ້? ບໍ່ໄດ້ວ່າອັນໄດ້ກິນນະ. ເອົາ ກໍຖືກມາແລງນີ້ກໍມື້ອື່ນກໍໄດ້ກິນ. ມື້ອື່ນພຸ້ນ ຢ່າແລ້ວ ບໍ່ບອກແລ້ວເຮົາ. ເຮີ້ຍ ຈັກວ່າເອົາກາວຮ້ອນຢອດໃສ່ໂລດ ມັນບໍ່ແຕກເປັນລາຍຈັກອັນນີ້ກະ. ຮະ? ນີ້ນະ. ເຈົ້າກາວຮ້ອນຢອດໃສ່ບໍ່? ບໍ່ແລ້ວ ຂ້ອຍວ່າຊ່ອງຊິເອົາຢອດໃສ່ລອງເບິ່ງແຫຼະ ມັນຄຸແລ້ວນະ. ຕາຍ ໜ້ອຍກໍຊອດໄດ້ນີ້ ຊ່າງແທ້ ຢູ່ເຮືອນພໍ່ຊ່າງນີ້ຕຳໂລດ. ເອີ. ເອົາໂປມືນີ້ໄດ້. ປ່ຽນໄມ້ບໍ່ຕາ? ໄມ້ຫຍັງຫາງປ່ຽນ ມື້ນັ້ນ 7,500 ຂີ່ມາຍັງບໍ່ໄດ້ຕິດລົດພີມນະ. ຢອດໃສ່ເບິ່ງ ເພາະວ່າມັນເນາະ ໄດ້ຢູ່ທາງກາງທາງນີ້. ເອີ. ພາລະຢອດໄປແຮງແຕກບາດ. ບໍ່ແຕກ. ແຕກລ້າວເລີຍບາດ. ເຫັນຢູ່ ອັນວ່າເຂົາໂຄສະນານຳເຟສນະ ຢອດໃສ່ກະຈົກແລ້ວເຮັດຕິດເລີຍນະເນາະ. ເອີ. ຊ່າງເອົາ ຊ່າງເອົາແບບນັ້ນມາໃສ່. ລອງເບິ່ງຕິ ໂຄສະນາ. ໂອ້ຍ ເນາະ ເມື່ອຍເດ້ ຍັງໜ້ອຍນະເນາະ ຢູ່ຊື່ເປັນດີບໍ່ນີ້ ຢາກກິນຕຳລົດຫ້ວນຢູ່. ໂອ້ຍ ຜູ້ຊາໄປປືນຕົ້ນໝອກຕົ້ນໄມ້ພຸ້ນເນາະ. ບໍ່ໄດ້ ບໍ່ໄດ້ກິນແລ້ວເດ້. ເອົາ ລາວໃຫ້ອີ່ຫຼີ ໂຕຄືນີ້ໂຕບໍ່ເວົ້າດີ. ຢ່າ ມັນບໍ່ແມ່ນ. ເອົາ ມັນບໍ່ແມ່ນ ໂຕກໍເວົ້າໃໝ່ ເວົ້າຈະດີ ຖາມລາວຈະດີ ເຈົ້າບໍ່ໄດ້ພ້າວ ເຈົ້າບໍ່ໄດ້ພັງ ເຮົາຢືມ ແລ້ວກໍຢືມກໍຄືຢືມ ຄືເອົາ ເພິ່ນກໍໃຫ້ກໍມີ ແຕ່ວ່າເຜີໆຊວນລາວໄປຊື້ ແລ້ວກໍມີເນາະ. ເຈົ້າບໍ່ຊິເອີ. ໂອ້ ມາໄດ້ຊະ ໄມ້ນະ. ຮະ? ຈົບຄລິບໄດ້ຊະ. ຈົບແລ້ວບໍ່? ຈົບ. ໂອ້ຍ ກິນ. ບໍ່ໄປບໍ່ໃຫ້ໄດ້ເງິນ. ບໍ່ໄປໃສ. ເອີ ເນາະ. ເຈົ້າຊິເມືອລະ. ເອີ ກໍຊະວ່າມີກິນກໍຊິຖ້າ ກໍຊິຊວນໝູ່. ບໍ່ໄດ້. ເຈົ້າກໍໄປເວົ້າກັບເມຍອ້າຍເບິ່ງເນາະ. ເອີ ບາງທີເມຍອ້າຍພ້າວ ອ້າຍກໍເມືອ ເຈົ້າກໍກິນ ອ້າຍມັນຊິໄດ້ຍາກນຳ. ຊື້ຫຍັງ? ບ້ານໜອງປາກຊ່ອງພຸ້ນ ໃກ້ບໍ່? ໄປ ໂອເຄພີ່ນ້ອງເນາະ ຂອບມຸກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເນາະພີ່ນ້ອງເນາະ. ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ບາຍບາຍ.